ເຄີຍຕັ້ງຄຳຖາມກັນບໍ່ວ່າ ມູນຄ່າຂອງຄວາມເສຍສະຫຼະຖືກຕີລາຄາໄວ້ເທົ່າໃດ? ເມື່ອສົງຄາມຈົບລົງ, ເມື່ອຄວັນປືນຈາງຫາຍ, ເຫຼົ່ານັກຮົບຜູ້ຍອມພລີຊີບເພື່ອຊາດຈະຖືກຈົດຈຳໃນຮູບແບບໃດ? ເລື່ອງລາວທີ່ຈະພາທ່ານໄປຮັບຟັງໃນຕໍ່ໄປນີ້ຄື ເຄິ່ງຄ່າ, ເລື່ອງສັ້ນລາງວັນຊະນະເລີດອັນດັບໜຶ່ງ ໃນໂອກາດລະນຶກເຖິງຄົບຮອບ 45 ປີ ວັນສ້າງຕັ້ງກອງທັບປະຊາຊົນລາວໃນປີ 1994 ປະພັນໂດຍນັກຂຽນ ປິຕິ ທິວາຊົນ. ນີ້ຄືຕຳນານຂອງຊາຍພິການ, ອະດີດນັກຮົບຜູ້ຍອມເສຍສະຫຼະຂາເບື້ອງໜຶ່ງໃນສະໜາມຮົບ ເພື່ອໃຫ້ຄົນຮຸ່ນຫຼັງໄດ້ມີອະນາຄົດ. ແຕ່ເມື່ອວັນເວລາຜ່ານໄປ, ອະນາຄົດທີ່ລາວເຄີຍຕໍ່ສູ້ເພື່ອມັນ ກັບກຳລັງຈະທວງເອົາທຸກສິ່ງທຸກຢ່າງໄປຈາກລາວ. ມື້ນີ້ຫາມາເລົ່າຈະພາທຸກທ່ານໄປຕິດຕາມການຕໍ່ສູ້ຄັ້ງສຸດທ້າຍຂອງລາວ, ບໍ່ແມ່ນໃນສະໜາມຮົບທີ່ເຕັມໄປດ້ວຍສຽງປືນ, ແຕ່ເປັນການຕໍ່ສູ້ໃນໂຮງໝໍທີ່ງຽບສະຫງົບ, ບ່ອນທີ່ໃບແຈ້ງໜີ້ສາມາດຕັດສິນຊີວິດຂອງຄົນໄດ້. ໃນໜ້າກະຕູບນ້ອຍໆກາງທົ່ງນາອັນໂດດດ່ຽວດຽວດາຍ, ພໍ່ເຖົ້າອະດີດນັກຮົບຜູ້ພິການຂາເບື້ອງໜຶ່ງ ໃຊ້ຊີວິດຢ່າງສະຫງົບສຸກກັບແມ່ເຖົ້າຄູ່ຊີວິດ. ຄວາມຫວັງອັນສູງສຸດຂອງລາວບໍ່ແມ່ນຊັບສິນເງິນທອງ, ແຕ່ແມ່ນໃບອະນຸຍາດຕັດໄມ້ 30 ແມັດກ້ອນ ທີ່ເພິ່ນໄດ້ຮັບມາດ້ວຍຄວາມຍາກລຳບາກ. ມັນຄືຄວາມຝັນທີ່ຈະສ້າງເຮືອນຫຼັງໃໝ່ໃຫ້ເມຍຮັກໄດ້ຢູ່ຢ່າງສະບາຍໃນຊ່ວງບັ້ນປາຍຊີວິດ. ແຕ່ແລ້ວໂຊກຊະຕາກໍຫຼິ້ນຕະຫຼົກ, ແມ່ເຖົ້າລົ້ມປ່ວຍກະທັນຫັນ ດ້ວຍອາການເປັນໄສ້ຕິ່ງອັກເສບ, ຈຳເປັນຕ້ອງຮັບການຜ່າຕັດດ່ວນທີ່ໂຮງໝໍແຂວງ. ໂລກທັງໃບຂອງພໍ່ເຖົ້າຄືກັບພັງທະລາຍລົງ. ໃນມືຂອງລາວບໍ່ມີເງິນພໍທີ່ຈະຊ່ວຍຊີວິດຄູ່ຂອງລາວໄດ້. ດ້ວຍຫົວໃຈທີ່ແຕກສະຫຼາຍ, ລາວຕ້ອງຕັດສິນໃຈເລືອກລະຫວ່າງຄວາມຝັນທີ່ຈະມີເຮືອນຫຼັງໃໝ່ ກັບຊີວິດຄູ່ທີ່ຈະດີຂຶ້ນໃນອະນາຄົດ. ລາວເລືອກທີ່ຈະຂາຍໃບອະນຸຍາດຕັດໄມ້, ຂາຍຄວາມຝັນຂອງຕົນເອງໃນລາຄາຖືກໆ ເພື່ອແລກກັບເງິນ 300,000 ກີບມາເປັນຄ່າຮັກສາ. ເມື່ອໄປຮອດໂຮງໝໍແຂວງ, ໂລກແຫ່ງຄວາມເປັນຈິງກໍຕອກຢ້ຳຄວາມແຕກຕ່າງ. ພວກເຂົາຖືກຈັດຢູ່ໃນຕຶກເກົ່າໆ, ໃນຂະນະຕຶກທີ່ສະອາດສະອ້ານ, ທັນສະໄໝ ມີໄວ້ສຳລັບຄົນລວຍ ຫຼືວ່າຄົນມີເງິນນັ້ນເອງ. ພໍ່ເຖົ້າຮູ້ສຶກໝົດຫວັງ, ຈົນກະທັ່ງລາວໄດ້ພົບກັບຈັນ, ເພື່ອນຮ່ວມສະໜາມຮົບເກົ່າໂດຍບັງເອີນ. ດ້ວຍອິດທິພົນຂອງເພື່ອນ, ແມ່ເຖົ້າຈຶ່ງໄດ້ຮັບການເບິ່ງແຍງຢ່າງດີທີ່ສຸດ, ໄດ້ຮັບການຜ່າຕັດ ແລະ ກໍໄດ້ຍ້າຍໄປຕຶກໃໝ່. ພາຍໃນ 15 ມື້ຕໍ່ມາ, ແມ່ເຖົ້າຫາຍດີ, ຄວາມສຸກເລີ່ມກັບຄືນມາ, ແຕ່ມັນກໍເປັນພຽງຊົ່ວຄາວ. ມື້ທີ່ຈະອອກໂຮງໝໍ, ພະຍາບານໄດ້ຍື່ນໃບແຈ້ງໜີ້ໃຫ້ລາວ. ຕົວເລກທີ່ປາກົດຢູ່ເທິງເຈ້ຍແຜ່ນນັ້ນຄື 225,300 ກີບ. ເງິນທີ່ໄດ້ຈາກການຂາຍຄວາມຝັນນັ້ນ, ຕອນນີ້ເຫຼືອບໍ່ພໍຈ່າຍແລ້ວ. ພໍ່ເຖົ້າໃນຊຸດເກົ່າໆ ໃຊ້ໄມ້ຄັນເທົາພະຍຸງຮ່າງກາຍທີ່ເຫຼືອພຽງສາມຂາ, ເດີນທາງໄປສູ່ຕຶກອຳນວຍການ. ລາວຖາມຫາທ່ານຫົວໜ້າ, ແຕ່ເລຂາໜ້າຫ້ອງຕອບຢ່າງສຸພາບວ່າ, ທ່ານຫົວໜ້າເພິ່ນບໍ່ຢູ່, ເຊີນພໍ່ເຂົ້າພົບທ່ານຮອງກໍໄດ້ເດີ້. ພາຍໃນຫ້ອງ, ທ່ານຮອງກົ້ມໜ້າກົ້ມຕາເບິ່ງເອກະສານ, ບໍ່ແມ້ແຕ່ຈະເງີຍໜ້າຂຶ້ນມາເບິ່ງຊາຍຊະລາທີ່ຄ່ອຍໆນັ່ງລົງ. ມີຫຍັງບໍ່? ລາວຖາມດ້ວຍສຽງແບບເຊີຍຊາ. ພໍ່ເຖົ້າໃຈເຕັ້ນຕຶກຕັກ, ລວບລວມຄວາມກ້າເວົ້າອອກໄປວ່າ, ພໍ່ມີບັນຫາເລື່ອງຄ່າຢາ, ໃນໃບແຈ້ງໜີ້ເປັນເງິນ 200,000 ປາຍ, ແຕ່ພໍ່ມີເງິນພຽງ 100,000 ດຽວ. ທ່ານຮອງເງີຍໜ້າຂຶ້ນ, ຍິ້ມແບບບໍ່ເປັນມິດ ແລະ ເວົ້າສຽງເຢັນຊາວ່າ, 100,000 ດຽວບໍ່ໄດ້ດອກພໍ່ເອີຍ, ນີ້ລວມສະເພາະຄ່າຢາ, ຄ່າເລືອດ, ຄ່າຫ້ອງນອນເທົ່ານັ້ນແຫຼະ. ຄັນຊິໄປໄລ່ລ່ວງເວລາຂອງແພດໝໍ, ຄ່າເຄື່ອງມື, ຄ່ານ້ຳຄ່າໄຟ, ແຮ່ງຊິແພງກວ່ານີ້ອີກ. ພໍ່ຂໍຈ່າຍສະເພາະຄ່າຢາເນາະລູກເນາະ. ບໍ່ໄດ້ ບໍ່ໄດ້, ມັນເປັນລະບຽບຂອງໝໍເພິ່ນ. ເຂົາຕອບດ້ວຍສຽງແຂງ. ພໍ່ເຖົ້າຍັງໄດ້ເວົ້າອີກວ່າ, ພໍ່ກໍຮ້ອງນຳເຖາະ, ຊິໃຫ້ເຮັດແນວໃດ? ມັນໝົດເທົ່ານີ້ເດ້. ຊິໃຫ້ຕັດແຂ້ງຕັດຂາ, ພໍ່ກໍຍອມ. ບໍ່ໄດ້, ມັນເປັນລະບຽບຂອງໝໍເພິ່ນ. ຕັດຄວາມຫວັງທຸກຢ່າງ, ຄວາມອົດທົນຂອງຊາຍຊະລາໄດ້ຂາດສະບັ້ນລົງ. ແວວຕາຂອງນັກຮົບເກົ່າໄດ້ລຸກເປັນໄຟ. ລາວຄ່ອຍໆວາງໃບແຈ້ງໜີ້ລົງເທິງໂຕະ, ຈົກເງິນທັງໝົດທີ່ລາວມີ 110,000 ກີບ, ວາງທັບລົງໃບບິນຈ່າຍເງິນ. ລາວຄ່ອຍໆລຸກຂຶ້ນ, ຫັນຫຼັງໃຫ້ກັບອຳນາດທີ່ຢູ່ເບື້ອງໜ້າ, ໂດຍທີ່ບໍ່ຫັນຫຼັງກັບ. ລາວໄດ້ກ່າວປະໂຫຍກທີ່ກາຍເປັນຕຳນານວ່າ, ກູມີເຄິ່ງດຽວ, ເຄິ່ງໜຶ່ງມັນກຸດ ກ່ອນສູຊິໄດ້ເປັນເຈົ້າເປັນນາຍອີກ. ນ້ຳຕາໃສໆໄດ້ໄຫຼອອກມາຈາກດວງຕາຂອງຊາຍຊະລາຜູ້ພິການ. ລາວຍ່າງອອກໄປຈາກຫ້ອງນັ້ນດ້ວຍທ່ວງທ່າທີ່ໝັ້ນຄົງ, ເຕັມໄປດ້ວຍສັກສີ, ປະໄວ້ຄວາມງຽບສະຫງົບ ແລະ ຄຳເວົ້າທີ່ໜັກກວ່າຫີນຜາໃຫ້ຄົນເບື້ອງຫຼັງໄດ້ຄົບຄິດ. ເຄິ່ງຄ່າທີ່ພໍ່ເຖົ້າເວົ້າບໍ່ໄດ້ໝາຍເຖິງເງິນພຽງເຄິ່ງດຽວ, ແຕ່ມັນໝາຍເຖິງຮ່າງກາຍທີ່ເຫຼືອພຽງເຄິ່ງ. ຊີວິດທີ່ຍອມເສຍສະຫຼະໄປເຄິ່ງໜຶ່ງ ເພື່ອໃຫ້ແຜ່ນດິນນີ້ໄດ້ຢູ່ຢ່າງສະຫງົບສຸກ. ມັນຄືໃບແຈ້ງໜີ້ທີ່ລາວໄດ້ຈ່າຍໄປແລ້ວດ້ວຍເລືອດ, ເນື້ອ ແລະ ນ້ຳຕາໃນສະໜາມຮົບ. ເລື່ອງລາວຂອງພໍ່ເຖົ້າໄດ້ຈົບລົງພຽງເທົ່ານີ້, ແຕ່ມັນໄດ້ຕັ້ງຄຳຖາມໃຫຍ່ໆໄວ້ໃຫ້ສັງຄົມຂອງພວກເຮົາວ່າ ພວກເຮົາໄດ້ເບິ່ງແຍງເຫຼົ່າຜູ້ກ້າຜູ້ເສຍສະຫຼະເພື່ອພວກເຮົາໄດ້ດີພໍຫຼືຍັງ? ຫຼືພວກເຮົາກຳລັງຈະປ່ອຍໃຫ້ພວກເຂົາຕໍ່ສູ້ຢ່າງດຽວດາຍໃນສະໜາມຮົບຂອງຊີວິດທີ່ໂຫດຮ້າຍຍິ່ງກວ່າສົງຄາມ? ຖ້າເລື່ອງລາວນີ້ສຳຜັດຫົວໃຈຂອງທ່ານ, ກະລຸນາຊ່ວຍແບ່ງປັນເພື່ອໃຫ້ສຽງຂອງເຄິ່ງຄ່າດັງກ້ອງໄປໄກກວ່ານີ້. ຖ້າທ່ານມັກຄລິບນີ້ກໍຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເນາະ, ສ້າງຄລິບດີໆ, ສ້າງເລື່ອງລາວດີໆມາເລົ່າສູ່ກັນຟັງເນາະ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.